ວາມຫຼໍ່ຂອງໜຸ່ມລາວພາໂຕເອງຊວຍ ເພາະວ່າມີຜູ້ຍິງໄທສອງຄົນມາຕົບຕີກັນຍ້ອນຍາດໜຸ່ມລາວ. ສຸດທ້າຍຄົນທີ່ຖືກຈັບເປັນໜຸ່ມລາວ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວກໍຄືເລື່ອງລາວທີ່ເກີດຂຶ້ນຢູ່ປະເທດໄທ ແຕ່ວ່າກ່ຽວຂ້ອງກັບລາວຂອງເຮົາໂດຍກົງ, ກໍຄືໜຸ່ມລາວໄປເຮັດວຽກຢູ່ໃນປະເທດໄທເນາະ, ກໍຄືເນື້ອຫອມມີສາວໄທສອງຄົນມາຍາດກັນ, ກໍຄືຕົບຕີກັນ ເພື່ອທີ່ຈະຍາດໜຸ່ມລາວ. ສຸດທ້າຍເຈົ້າໜ້າທີ່ເຂົ້າໄປກວດສອບເຫດ ກໍເລີຍວ່າພົບວ່າມີອາວຸດປືນ ແລະກໍບໍ່ມີໃບອະນຸຍາດໃນການເຮັດວຽກ, ລວມທັງເອກະສານເລື່ອງຂອງການເຂົ້າເມືອງແບບຜິດກົດໝາຍ. ສຸດທ້າຍຜູ້ຊາຍທີ່ເປັນໜຸ່ມລາວຖືກຈັບ. ດ້ານໃນຂອງຂ່າວໄດ້ມາຈາກແຟນເພຈໂທລະໂຄ່ງ. ສຳນັກຂ່າວໄທລັດຂອງໄທລາຍງານເມື່ອເວລາປະມານ 12 ໂມງ 45 ນາທີ ຂອງວັນທີ 4 ເດືອນ 2 ປີ 2026 ເຈົ້າໜ້າທີ່ສາຍກວດ ສພ ເມືອງລຳປາງ ອຳເພີເມືອງ ຈັງຫວັດລຳປາງ ໄດ້ຮັບແຈ້ງຈາກປະຊາຊົນວ່າ ມີຍິງສາວສອງຄົນຜິດຖຽງກັນຈົນລົງມືຕົບຕີກັນ ທຳຮ້າຍຮ່າງກາຍກັນ, ໂດຍມີຊາຍໜຸ່ມຄົນໜຶ່ງທີ່ເປັນໜຸ່ມລາວພະຍາຍາມທີ່ຈະເຂົ້າໄປຫ້າມ. ເມື່ອເຈົ້າໜ້າທີ່ເຂົ້າໄປຍັງຈຸດເກີດເຫດ ພົບວ່າພວກດັ່ງກ່າວກໍຄືໄດ້ແລ່ນເຂົ້າໄປລີ້ໃນເຮືອນ. ເຈົ້າໜ້າທີ່ຈຶ່ງໄດ້ເອີ້ນຕົວທັງໝົດອອກມາສອບສວນ. ທ້າວເດີ ອາຍຸປະມານ 20 ປີ ເປັນຄົນສັນຊາດລາວ, ສະແດງທ່າທີມີພິລຸດ, ຍົກມືໄຫວ້ຂໍໂທດເຈົ້າໜ້າທີ່ຕະຫຼອດເວລາ ແລະ ບອກວ່າບໍ່ມີຫຍັງ, ພ້ອມທັງອ້າງວ່າບໍ່ມີເຫດຮ້າຍແຮງອັນໃດເກີດຂຶ້ນ. ທ້າວເດີບອກວ່າຍິງສາວທັງສອງຄົນເປັນແຟນຂອງຕົນເອງ, ເຊິ່ງວ່າຕົນເອງໄດ້ພາຜູ້ຍິງຄົນໜຶ່ງເຂົ້າມາຢູ່ໃນເຮືອນທີ່ວ່າເຊົ່າໄວ້. ຕໍ່ມາແຟນອີກຄົນຜູ້ໜຶ່ງທີ່ວ່າເຮັດວຽກຢູ່ຕ່າງຈັງຫວັດໄດ້ຮູ້ເລື່ອງ ແລ້ວນຳມາຫາຕົນເອງ, ກໍເຫັນວ່າຕົນເອງຢູ່ກັບຜູ້ຍິງອີກຄົນໜຶ່ງ, ຈຶ່ງເກີດການຜິດຖຽງກັນຂຶ້ນ. ຕໍ່ມາເຈົ້າໜ້າທີ່ໄດ້ຂໍເຂົ້າກວດຄົ້ນເບາະລົດຈັກຂອງທ້າວເດີ, ພົບອາວຸດປືນສອງກະບອກ, ກະບອກທີໜຶ່ງເປັນປືນບີບີກັນ ແລະ ກະບອກທີສອງເປັນອາວຸດປືນໄທປະດິດ. ນອກນີ້ຍັງພົບລູກປືນອີກຈຳນວນໜຶ່ງ. ທ້າວເດີອ້າງວ່າລູກປືນມີໄວ້ສຳລັບຍິງປາເທົ່ານັ້ນ, ແຕ່ຕຳຫຼວດກໍຍັງບໍ່ປັກໃຈເຊື່ອ ແລະ ຍັງກວດພົບວ່າທ້າວເດີບໍ່ມີເອກະສານ ຫຼືວ່າ work permit ໃນການເຮັດວຽກ ແລະ ເອກະສານເຂົ້າປະເທດໄທຢ່າງຖືກຕ້ອງ. ດັ່ງນັ້ນ ທ້າວເດີທີ່ເປັນໜຸ່ມລາວຈຶ່ງຖືກກັກຕົວເພື່ອດຳເນີນຄະດີຕາມກົດໝາຍຂອງໄທຕໍ່ໄປ. ອັນນີ້ຄືຄວາມຫຼໍ່ພາຊວຍເນາະ, ກໍຄືຄວາມມີສະເໜ່ເນາະ ເຮັດໃຫ້ສາວໄທສອງຄົນຫຼົງມັກໜຸ່ມລາວ ແລ້ວກໍມາຕົບຕີກັນ. ແຕ່ວ່າຄົນທີ່ຊວຍທີ່ສຸດໃນເຫດການດັ່ງກ່າວກໍຄືໜຸ່ມລາວເນາະ, ເພາະວ່າສຸດທ້າຍໜຸ່ມລາວຖືກຈັບ. ຄືອັນນີ້ຄວາມຫຼໍ່ພາຊວຍແທ້ໆເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືເລື່ອງຂອງສິນຄ້າປອມທີ່ວ່າເກີດຂຶ້ນໃນປະເທດໄທໃນປັດຈຸບັນ, ກໍຄືເປັນຂ່າວທີ່ກຳລັງດັງ ແລະ ເປັນສິນຄ້າທີ່ເຮົາເອງກະຄຸ້ນເຄີຍ ແລະ ກໍເຄີຍໃຊ້ໃນຊີວິດປະຈຳວັນ, ເຊິ່ງເຮົາເອງກໍແຍກບໍ່ໄດ້ວ່າອັນໃດສິນຄ້າແທ້ ອັນໃດສິນຄ້າປອມ, ເພາະວ່າຄົນບ້ານເຮົາເອງກໍມັກຈະໃຊ້ສິນຄ້າທີ່ນຳເຂົ້າຈາກປະເທດໄທເປັນຫຼັກຢູ່ແລ້ວ. ເຈົ້າໜ້າທີ່ຂອງໄທໄດ້ບຸກທະລາຍສາງສິນຄ້າຂອງຊາວມຽນມາທີ່ຊຸກເຊື່ອງປະເພດແຊມພູ ແລະ ກໍຢາສີຟັນປອມຫຼາຍແສນລາຍການເນາະ, ເຊິ່ງວ່າເນື້ອໃນຂອງຂ່າວໄດ້ມາຈາກແຟນເພຈໜັງສືພິມລາວພັດທະນາ. ສຳນັກຂ່າວຕຳຫຼວດ CIB ຂອງໄທລາຍງານໃນວັນທີ 4 ກຸມພາ 2026 ນີ້ວ່າ ເຈົ້າໜ້າທີ່ຕຳຫຼວດກອງບັງຄັບການປາບປາມການກະທຳຜິດກ່ຽວກັບອາຊະຍາກຳທາງເສດຖະກິດ ຫຼືວ່າ CIB ຂອງໄທ ໄດ້ນຳໝາຍສານເຂົ້າກວດຄົ້ນສາງສິນຄ້າແຫ່ງໜຶ່ງ ຕັ້ງຢູ່ຖະໜົນເສດຖະກິດບາງປາ ອຳເພີເມືອງສະໝຸດສາຄອນ ຈັງຫວັດສະໝຸດສາຄອນ. ພາຍຫຼັງສືບຮູ້ວ່າມີການລັກລອບຊຸກເຊື່ອງສິນຄ້າປອມແປງຄຸນນະພາບຈຳນວນມະຫາສານ, ຈາກການກວດຄົ້ນ ເຈົ້າໜ້າທີ່ສາມາດທີ່ຈະຍຶດຂອງກາງເປັນຜະລິດຕະພັນແຊມພູ ແລະ ຢາສີຟັນ ທີ່ປອມແປງເຄື່ອງໝາຍການຄ້າ ລວມທັງໝົດແມ່ນ 200,000 ອັນ. ພ້ອມກັນນີ້ກໍໄດ້ມີການກັກຕົວຜູ້ດູແລສະຖານທີ່ ແລະ ກະສິນຄ້າບາງສ່ວນເປັນເພດຍິງ ເປັນສັນຊາດມຽນມາໜຶ່ງຄົນ. ຈາກການສອບສວນເບື້ອງຕົ້ນ, ຜູ້ກ່ຽວໄດ້ໃຫ້ການຮັບສາລະພາບໄດ້ຮ່ວມກັບສາມີທີ່ວ່າເປັນຄົນຈີນ ດຳເນີນການຈຳໜ່າຍສິນຄ້າດັ່ງກ່າວຜ່ານສື່ສັງຄົມອອນລາຍໃນລາຄາທີ່ຖືກກວ່າທ້ອງຕະຫຼາດທົ່ວໄປ ເພື່ອສ້າງຄວາມເຊື່ອໝັ້ນໃຫ້ແກ່ຜູ້ບໍລິໂພກວ່າເປັນສິນຄ້າທີ່ຫຼຸດລາຄາພິເສດ. ແຕ່ໃນຂະນະທີ່ເຈົ້າໜ້າທີ່ເຂົ້າຈັບກຸມຜູ້ຕ້ອງຫາທີ່ວ່າເປັນຊາວຈີນ ແມ່ນບໍ່ໄດ້ຢູ່ໃນສະຖານທີ່ດັ່ງກ່າວ. ນອກຈາກນີ້ຍັງໄດ້ກວດພົບການວາງແຜນເລື່ອງຂອງການແຍກສະຖານທີ່ເກັບມ້ຽນ ແລະ ກະກະຈາຍສິນຄ້າໄປຫຼາຍແຫ່ງ ເພື່ອຫຼີກລ່ຽງການກວດກາຂອງເຈົ້າໜ້າທີ່, ພ້ອມຍັງມີການໂອນເງິນຄ່າສິນຄ້າຜ່ານ Payment Gateway ກ່ອນສົ່ງເງິນອອກໄປຕ່າງປະເທດ. ໃນປັດຈຸບັນເຈົ້າໜ້າທີ່ໄດ້ແຈ້ງຂໍ້ກ່າວຫາຕໍ່ຍິງຊາວມຽນມາ ແລະ ຍຶດຂອງກາງທັງໝົດສົ່ງໃຫ້ກັບພະນັກງານສືບສວນສອບສວນ ເພື່ອທີ່ຈະດຳເນີນຄະດີຕາມກົດໝາຍ, ພ້ອມທັງຈະຂະຫຍາຍຜົນຕິດຕາມຕົວຜູ້ຮ່ວມຂະບວນການທີ່ຍັງຫຼົບໜີມາລົງໂທດຕໍ່ໄປ. ອັນນີ້ຄືເນື້ອໃນຂອງຂ່າວເລື່ອງຂອງສິນຄ້າປອມທີ່ຢູ່ໃນປະເທດໄທ, ແຕ່ວ່າເຮົາເອງກໍມີຄວາມສ່ຽງຄືກັນ ເນື່ອງຈາກວ່າເຮົາກໍມັກໃຊ້ສິນຄ້າທີ່ນຳເຂົ້າຈາກໄທເປັນຫຼັກ ປະມານ 95-96% ຂອງສິນຄ້າທີ່ມີວາງຈຳໜ່າຍໃນລາວກໍຄືນຳເຂົ້າຈາກປະເທດໄທ. ສະນັ້ນຕ້ອງໄດ້ລະມັດລະວັງ ແລະກະພະຍາຍາມເບິ່ງເລື່ອງຂອງສະຫຼາກຕ່າງໆ ເວລາເຮົາໄປຊື້ ສັງເກດວ່າມັນຜິດປົກກະຕິຫຼືບໍ່, ວັນເດືອນປີໝົດອາຍຸກໍຕ້ອງໄດ້ສັງເກດຄືກັນເນາະ. ອັນນີ້ມັນເປັນສິ່ງທີ່ມີຜົນກະທົບຕໍ່ກັບການໃຊ້ຊີວິດຂອງເຮົາ ຖ້າວ່າເຮົາຫຼົງໄປໃຊ້ສິນຄ້າປອມ, ເພາະວ່າເຮົາເອງກໍບໍ່ຮູ້ວ່າເຂົາເຈົ້າເອົາວັດຖຸດິບຕົວໃດມາຜະລິດໃຫ້ເຮົາໃຊ້, ເຖິງແມ່ນວ່າມັນຈະມີຄວາມໃກ້ຄຽງ, ແຕ່ເລື່ອງຂອງຄຸນນະພາບ ແລະ ມາດຕະຖານ ນບໍ່ໄດ້ເທົ່າກັນຢ່າງແນ່ນອນເນາະ. ອັນນີ້ອັນຕະລາຍຕໍ່ກັບຜູ້ບໍລິໂພກໂດຍກົງ, ເຊິ່ງປອມແປງມາເໝືອນກັບຂອງຈິງຈົນແຍກບໍ່ອອກເນາະ, ເພາະວ່າບາງສິນຄ້ານີ້ເຮົາເອງກໍຄຸ້ນເຄີຍ ແລ້ວກະຄ່ອນຂ້າງທີ່ຈະເຫັນຜ່ານຕາຕະຫຼອດເນາະ, ບໍ່ຮູ້ວ່າມີຜູ້ຕົກເປັນເຫຍື່ອຈັກຄົນແລ້ວ, ເຊິ່ງວ່າສິນຄ້າປອມເຫຼົ່ານີ້ມັນກະປະປົນຢູ່ກັບສິນຄ້າແທ້ເນາະ, ເຊິ່ງເຮົາເອງກໍຈຳແນກບໍ່ໄດ້ ເພາະວ່າແພັກເກຈິງມັນຄືກັນ. ຄົນລາວເຮົາກໍຕ້ອງໄດ້ລະວັງເນາະ, ຢ່າໄປເຫັນແກ່ສິນຄ້າຖືກ, ບາງທີເຫັນເຂົາໄລຟ໌ສົດຂາຍທາງອອນລາຍ, ເຮົາເອງໄປ CF ມາວ່າຊີ້, ບາງທີນີ້ຖືກກໍຈິງ ແຕ່ວ່າສິນຄ້າບໍ່ມີຄຸນນະພາບ ຫຼືບໍ່ກໍເປັນສິນຄ້າທີ່ໃກ້ໝົດອາຍຸເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ, ເຈົ້າໜ້າທີ່ພະແນກສະກັດກັ້ນ ແລະ ກະຕ້ານຢາເສບຕິດ ປກສ ແຂວງວຽງຈັນ ກັກຕົວໄວໜຸ່ມມົ້ວສຸມສິ່ງເສບຕິດ ພ້ອມທັງສຶກສາອົບຮົມ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈ ວຽງຈັນ Police News. ໃນວັນທີ 22 ມັງກອນ 2026 ທີ່ຜ່ານມາ, ເຈົ້າໜ້າທີ່ພະແນກຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ ຫ້ອງການຕຳຫຼວດ ປກສ ແຂວງວຽງຈັນ ໄດ້ລົງສົມທົບກັບ ປກສ ເມືອງວັງວຽງ ແລະ ກະອົງການຈັດຕັ້ງບ້ານຫ້ວຍສະເຫງົາ ເມືອງວັງວຽງ ແລ້ວໄດ້ເຂົ້າກວດຄົ້ນຮ້ານກິນດື່ມແຫ່ງໜຶ່ງໃນເທດສະບານເມືອງວັງວຽງ ແຂວງວຽງຈັນ ເຊິ່ງເປັນສະຖານທີ່ເຄື່ອນໄຫວຄ້າຂາຍມົ້ວສຸມສິ່ງເສບຕິດປະເພດປຸມເປົ້າ, ຢາເຄ, ຢາສູບໄຟຟ້າ, ຄໍລາເຈນ, ກາເຟ ແລະ ກະນ້ຳກະທ່ອມ. ໄດ້ກັກຕົວພວກມົ້ວສຸມໄດ້ທັງໝົດແມ່ນ 23 ຄົນ ແລະ ກະມີຍິງຫົກຄົນ ພ້ອມດ້ວຍເຄື່ອງຂອງກາງທີ່ເປັນປຸມເປົ້າອັດສານໄນຕຣັສອອກໄຊ ຈຳນວນຫົກອັນ ແລະ ກະຄໍລາເຈນຈຳນວນເຈັດຊອງ, ຢາເຄສາມຖົງນ້ອຍ, ນ້ຳກະທ່ອມຈຳນວນຫ້າຕຸກ ແລະ ກາເຟປະສົມແລ້ວຈຳນວນສາມຕຸກ, ຢາສູບໄຟຟ້າ 12 ອັນ, ພ້ອມທັງໄດ້ນຳຕົວພວກກ່ຽວມາສຶກສາ ແລະ ກະສອບສວນ. ໃນວັນທີ 24 ມັງກອນ 2026 ທີ່ຜ່ານມານີ້ ຈຶ່ງໄດ້ຈັດພິທີເລື່ອງຂອງການສຶກສາອົບຮົມຢູ່ພະແນກສະກັດກັ້ນ ແລະ ຕ້ານຢາເສບຕິດ ຮອງຕຳຫຼວດ ປກສ ແຂວງວຽງຈັນ ເປັນກຽດເຂົ້າຮ່ວມຂອງພັນຕີ ປານີ ກາສີອຸດົມ ຫົວໜ້າກອງສອບສວນພະແນກສະກັດກັ້ນ ແລະ ກະຕ້ານຢາເສບຕິດ ປກສ ແຂວງວຽງຈັນ ແລະ ກະມີພະນັກງານ, ນັກຮົບ ແລະ ກະໄວໜຸ່ມທີ່ມົ້ວສຸມສິ່ງເສບຕິດເຂົ້າຮ່ວມ. ພັນຕີ ປານີ ກາສີອຸດົມ ໄດ້ກ່າວເຕືອນ ພ້ອມທັງໄດ້ຍົກໃຫ້ເຫັນເຖິງຜົນຮ້າຍໄພອັນຕະລາຍຂອງນ້ຳກະທ່ອມ ເປັນພືດຊະນິດໜຶ່ງທີ່ມີສານເສບຕິດ ແລະ ກະອອກລິດທຳລາຍລະບົບປະສາດ, ພ້ອມທັງຜ່ານກົດໝາຍບາງມາດຕາທີ່ກ່ຽວຂ້ອງເລື່ອງຂອງການປູກ, ການຜະລິດ, ການປຸງແຕ່ງ, ການຄ້າ, ການຂາຍ, ການຂົນສົ່ງ ມີໄວ້ໃນຄອບຄອງພືດທີ່ເປັນສານເສບຕິດ ຫຼືວ່າຜະລິດຕະພັນທີ່ມີການປະສົມປະສານຕັ້ງຕົ້ນ ແລະ ກະສານເສບຕິດປະເພດຕ່າງໆ ທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ພ້ອມທັງຍົກໃຫ້ເຫັນເຖິງການປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດຢູ່ແຂວງວຽງຈັນໃຫ້ຫຼຸດໜ້ອຍຖອຍລົງ. ຈາກນັ້ນກໍໄດ້ສ້າງບົດບັນທຶກສຶກສາອົບຮົມກັບບັນດາໄວໜຸ່ມທີ່ມົ້ວສຸມສິ່ງເສບຕິດ ແລະ ກະພ້ອມທັງມອບໃຫ້ພໍ່ແມ່ຜູ້ປົກຄອງນຳໄປສຶກສາອົບຮົມລູກຫຼານຂອງຕົນເອງ ເພື່ອເຮັດໃຫ້ພວກກ່ຽວເຂົ້າໃຈໃນການກະທຳດັ່ງກ່າວ ໃຫ້ກາຍເປັນຄົນດີໃນສັງຄົມ, ຮູ້ສຶກສຳນຶກຜິດ ແລະ ບໍ່ໃຫ້ກັບໄປມົ້ວສຸມຕື່ມອີກເນາະ. ອັນນີ້ກໍຄືເນື້ອໃນຂອງຂ່າວ. ຄືໃນປັດຈຸບັນໄວລຸ້ນ ຫຼືວ່າໄວໜຸ່ມກັບສິ່ງເສບຕິດເປັນຫຍັງທີ່ມັນແຜ່ລະບາດຫຼາຍໃນຕອນນີ້ ກໍຄືມັນແຍກອອກຈາກກັນຍາກ ເພາະວ່າໄວລຸ້ນມັນຢາກເຫັນ ຢາກລອງ ຢາກຈະສຳຜັດເນາະ, ເຊິ່ງວ່າຕອນນີ້ຖືວ່າເປັນຄ່ານິຍົມໃໝ່ ແລ້ວກໍເປັນກະແສໃນໂຊຊຽວຂອງລາວ, ມັນເປັນກະແສ ແລ້ວກໍເປັນພຶດຕິກຳທີ່ຮຽນແບບຕໍ່ໆກັນມາ, ລຸ້ນອ້າຍລຸ້ນເອື້ອຍພາເຮັດ ແລ້ວກໍໂຊກັນໃນໂຊຊຽວ, ລຸ້ນນ້ອງເຫັນກໍຢາກຈະເຮັດຕາມ, ກາຍເປັນເລື່ອງເທ່. ສ່ວນໃຫຍ່ແມ່ນກະແສມາຈາກສື່ສັງຄົມອອນລາຍເນາະ, ຕ້ອງໄດ້ລະມັດລະວັງເລື່ອງຂອງການໃຊ້ໂຊຊຽວຂອງລູກເຕົ້າ, ຕ້ອງໄດ້ຕິດຕາມເລື່ອງຂອງການໃຊ້ໂຊຊຽວ, ການລົມ ການແຊ ການຫຍັງຕ່າງໆ ແລະກະການພົວພັນໝູ່ຄູ່ກໍຕ້ອງໄດ້ລະມັດລະວັງ, ເພາະວ່າໝູ່ທີ່ດີກໍຈະພາໄປທາງດີ, ແຕ່ວ່າໝູ່ທີ່ບໍ່ດີກໍຈະພາໄປທາງທີ່ບໍ່ຄ່ອຍດີປານໃດເນາະ. ຕ້ອງໄດ້ລະມັດລະວັງ ແລະກະຕິດຕາມລູກເຕົ້າຂອງຕົນເອງນຳດ້ວຍ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.